ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບບັນດາທ່ານເຂົ້າສູ່ການລາຍງານຂ່າວຕ່າງປະເທດ ແລະ ມື້ນີ້ເຊັ່ນເຄີຍກໍມີຂ່າວຄາວການເຄື່ອນໄຫວຢູ່ຕ່າງປະເທດທີ່ຫຼາກຫຼາຍເຫດການມານຳສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ສ່ວນວ່າໃນຂ່າວທຳອິດນີ້ ມາຕິດຕາມຮັບຊົມທີ່ຂ່າວໄຂກອງປະຊຸມໃຫຍ່ຜູ້ແທນອົງຄະນະພັກກອງທັບຄັ້ງທີ 12. ກອງປະຊຸມໃຫຍ່ຜູ້ແທນອົງຄະນະພັກກອງທັບຄັ້ງທີ 12 ໄດ້ໄຂຂຶ້ນຢ່າງສົມກຽດຢູ່ນະຄອນຫຼວງຮ່າໂນ້ຍ. ທ່ານເລຂາທິການໃຫຍ່ ໂຕເລິມ ເລຂາຄະນະພັກການທະຫານສູນກາງ ໄດ້ເຂົ້າຮ່ວມ ແລະ ກ່າວຄຳເຫັນຊີ້ນຳກອງປະຊຸມໃຫຍ່. ກອງປະຊຸມໃຫຍ່ຜູ້ແທນອົງຄະນະພັກກອງທັບຄັ້ງທີ 12 ແມ່ນຂີດໝາຍສຳຄັນເປັນພິເສດຕໍ່ກັບໜ້າທີ່ກໍ່ສ້າງ ແລະ ພັດທະນາກອງທັບໃນສັງກາດໃໝ່, ສັງກາດບືນຕົວຂຶ້ນຂອງຊາດຫວຽດນາມ ດ້ວຍຫົວຂໍ້ ເສີມຂະຫຍາຍມູນເຊື້ອກອງທັບວີລະຊົນ, ກໍ່ສ້າງອົງຄະນະພັກໃຫ້ປອດໃສ, ໝັ້ນຄົງ, ເຂັ້ມແຂງຮອບດ້ານ, ເປັນແບບຢ່າງດີເດັ່ນກອງທັບປະຕິວັດ, ເປັນກຳລັງຫຼວງຍອດຢ້ຽມທັນສະໄໝ, ຍົກສູງກຳລັງແຮງດ້ານປ້ອງກັນຊາດ, ປົກປັກຮັກສາປະເທດຊາດຫວຽດນາມສັງຄົມນິຍົມໄວ້ຢ່າງໝັ້ນຄົງ, ປະກອບສ່ວນສ້າງສາປະເທດແຫ່ງສັນຕິພາບ, ຮັ່ງມີເຂັ້ມແຂງ, ວັດທະນາຖາວອນ, ສີວິໄລຜາສຸກ. ກອງປະຊຸມໃຫຍ່ສະແດງໃຫ້ເຫັນການຕັດສິນໃຈກໍ່ສ້າງອົງຄະນະພັກກອງທັບໃຫ້ປອດໃສ, ໝັ້ນຄົງ, ເຂັ້ມແຂງຮອບດ້ານ, ເປັນແບບຢ່າງດີເດັ່ນກອງທັບປະຊາຊົນປະຕິວັດ, ເປັນກຳລັງຫຼວງຍອດຢ້ຽມທັນສະໄໝ, ປົກປັກຮັກສາປະເທດຊາດຫວຽດນາມສັງຄົມນິຍົມໄວ້ຢ່າງໝັ້ນຄົງ, ປະກອບສ່ວນຮັກສາສະພາບແວດລ້ອມສັນຕິພາບ, ສະຖຽນລະພາບ, ກໍ່ສ້າງປະເທດໃຫ້ຮັ່ງມີເຂັ້ມແຂງ, ວັດທະນາຖາວອນ, ສີວິໄລ ແລະ ຜາສຸກ. ບັນດາໝາກຜົນທີ່ບັນລຸໃນວຽກງານນຳພາຊີ້ນຳຂອງອົງຄະນະພັກກອງທັບໃນໄລຍະຜ່ານມາ ແມ່ນມີຄວາມໝາຍອັນໃຫຍ່ຫຼວງ, ປະກອບສ່ວນສຳຄັນເຂົ້າໃນຜົນງານໝາກຜົນປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 13 ຂອງພັກ. ພ້ອມກັນນັ້ນ, ຮຽກຮ້ອງໃຫ້ຄະນະພັກການທະຫານສູນກາງໃນອາຍຸການ 2025 ຫາ 2030 ສຸມໃສ່ນຳພາປະຕິບັດເນື້ອໃນສອງຍຶດໝັ້ນ, ສອງຍູ້ແຮງ ແລະ ສອງສະກັດກັ້ນໃຫ້ເປັນຢ່າງດີ. ໃນງານນະວັດຕະກຳແຫ່ງຊາດ 2025 ແລະ ງານວາງສະແດງສາກົນນະວັດຕະກຳຫວຽດນາມ 2025 ລັດຖະບານຫວຽດນາມມຸ່ງຫວັງທີ່ຈະສ້າງຕັ້ງສູນນະວັດຕະກຳ 100 ແຫ່ງໃນທົ່ວປະເທດ, ໂດຍໃຫ້ມີຢ່າງໜ້ອຍໜຶ່ງສູນຢູ່ແຕ່ລະແຂວງ, ນະຄອນ, ກະຊວງ ແລະ ຂະແໜງການ. ເວທີປາໄສດັ່ງກ່າວໄດ້ຮັບການຮ່ວມມືໂດຍກົມນະວັດຕະກຳຂອງກະຊວງວິທະຍາສາດ ແລະ ເຕັກໂນໂລຊີ ແລະ ສູນນະວັດຕະກຳແຫ່ງຊາດ. ສູນເຫຼົ່ານີ້ຈະເປັນສູນກາງໃນການແບ່ງປັນຜົນການຄົ້ນຄວ້າ ແລະ ສົ່ງເສີມການເຊື່ອມໂຍງທີ່ເຂັ້ມແຂງ, ຍືນຍົງກວ່າໃນທົ່ວລະບົບນິເວດນະວັດຕະກຳແຫ່ງຊາດ. ເພື່ອສະໜັບສະໜູນເປົ້າໝາຍດັ່ງກ່າວ, ລັດຈະສະໜອງກົນໄກຄຸ້ມຄອງທີ່ຄ່ອງຕົວ, ໃນນັ້ນມີການໜູນຊ່ວຍດ້ານການເງິນ, ບ້ວງເງິນກູ້ຢືມຈາກທະນາຄານ, ໜູນຊ່ວຍວິສາຫະກິດນຳບັນດາຜະລິດຕະພັນໃໝ່ອອກສູ່ຕະຫຼາດ. ວັດທະນະທຳຂອງການປະດິດສ້າງຍັງຈະໄດ້ຮັບການສົ່ງເສີມໂດຍຜ່ານກິດຈະກຳຕ່າງໆ ແລະ ລະບົບສະໜັບສະໜູນໃນທົ່ວປະເທດ. ຈິດໃຈແຫ່ງການປະດິດສ້າງ ແລະ ການປະກອບການຕ້ອງໄດ້ຮັບການບຳລຸງສ້າງ ແລະ ຊຸກຍູ້ໃຫ້ປະຊາຊົນທຸກຄົນເປັນຜູ້ປະດິດສ້າງ. ສູນດັ່ງກ່າວສ້າງຂຶ້ນຕາມມາດຕະຖານສາກົນ ເພື່ອສະໜອງຂໍ້ມູນພື້ນຖານດ້ານວິທະຍາສາດ ແລະ ພຶດຕິກຳຕົວຈິງ, ເພື່ອເປັນບ່ອນອີງໃນການກຳນົດ, ຄັດເລືອກບັນດາການກຳນົດທິດທາງ, ມາດຕະການແກ້ໄຂໃຫ້ເໝາະສົມ, ຮັບໃຊ້ການຄຸ້ມຄອງ, ບໍລິຫານການພັດທະນາເສດຖະກິດສັງຄົມ. ທ່ານຜູ້ຊົມ ແລະ ທັງໝົດນັ້ນກໍແມ່ນຂໍ້ມູນຂ່າວສານຕ່າງປະເທດທີ່ໄດ້ນຳມາໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ເຊິ່ງຕອນນີ້ເວລາຂອງການນຳສະເໜີຂ່າວກໍໄດ້ໝົດລົງພຽງເທົ່ານີ້. ພົບກັນໃໝ່ໃນໂອກາດໜ້າ. ສຳລັບມື້ນີ້ ສະບາຍດີ.